ພີ່ນ້ອງເອີຍເນາະ ໃຫ້ເບິ່ງພາບບັນຍາກາດຊ່ວງແລງໆ ຢູ່ໂຮງໝໍພີ່ນ້ອງເນາະ ມາຢູ່ແຖວຮ້ານແມ່ນ້ອງພັດໄຊນີ້ແຫຼະພີ່ນ້ອງເອີຍ ໂຮງໝໍ 109 ທີ່ວ່າພານ້ອງນ້ອຍເພິ່ນມາກວດຕອນນັ້ນແຫຼະພີ່ນ້ອງເນາະ. ມາ ນີ້ກະຢູ່ຮ້ານພີ່ນ້ອງເອີຍເນາະ ເບິດມື້ພີ່ນ້ອງເອີຍ ບໍ່ໄດ້ໄປທາງໃດເລີຍ ຫາກະມາແຕ່ເຮືອນພີ່ນ້ອງເນາະ ເພາະວ່າບາງທ່ຽງເນາະ ວ່າໃສ່ມືເຮືອນ ພີ່ນ້ອງ ກໍໄປວຽກແດ່ພີ່ນ້ອງເອີຍ ເຄຍວຽກສ່ວນໂຕແດ່ພີ່ນ້ອງເນາະ. ກໍຊ່ວງແລງໆ ກໍມາລ້າງຖ້ວຍໃຫ້ແມ່ພີ່ນ້ອງ ເພາະວ່າມື້ນີ້ກໍບໍ່ໄດ້ໄປຖ່າຍງານທາງໃດຫັ້ນແຫຼະພີ່ນ້ອງເນາະ ແຕ່ວ່າຊິມາລ້າງຖ້ວຍຊ່ອຍເພິ່ນກ່ອນເນາະພີ່ນ້ອງເນາະ ພໍໄດ້ແບ່ງເບົາພາລະເພິ່ນພີ່ນ້ອງເອີຍເນາະ. ໂດຍ ກາບທັກທາຍສະບາຍດີ ແລ້ວກະສະຫວັດດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ກໍພົບພໍ້ກັນກັບຊ່ອງສາຍກົກສາຍບຸນ ກໍພົບພໍ້ກັບນ້ອງພັດໄຊອີກແລ້ວເນາະພີ່ນ້ອງເນາະ. ຫຼັງຈາກທີ່ວ່າມື້ເຊົ້ານີ້ກໍລົງໄປໃສ່ບາດ ກໍຖ່າຍໃຫ້ FC ເບິ່ງຄລິບໜຶ່ງພີ່ນ້ອງເນາະ. ນີ້ກໍຊິຖ່າຍເບິດພີ່ນ້ອງເນາະ ໄປໃສກໍບາງເທື່ອມີເພິ່ນຢາກເບິ່ງພີ່ນ້ອງເອີຍເນາະ. ນີ້ກໍຢູ່ຮ້ານພີ່ນ້ອງເນາະ ເອົາໄມ້ໃສ່ຕິດເອງ ຮ້ານ ດຽວແວະລ້າງຖ້ວຍລ້າງຫຍັງກ່ອນພີ່ນ້ອງເອີຍເນາະ ເຮັດຮ້ານປັດຮ້ານຊ່ວຍແມ່ພີ່ນ້ອງເອີຍ. ຄືວ່ານ້ອງນ້ອຍກະມື້ເຊົ້ານີ້ພີ່ນ້ອງເນາະ ຄືນ້ອງພັດໄຊເວົ້າໄປໃນຄລິບສາວເບວນັ້ນແຫຼະ ບາງຄົນເພິ່ນຍັງບໍ່ທັນເຫັນພີ່ນ້ອງ ກໍຊິແຈ້ງບອກອີກເທື່ອໜຶ່ງ ຄືນ້ອງເພິ່ນ ເພິ່ນວ່ານ້ອງພັດໄຊສົ່ງຫາ ແລ້ວນ້ອງເພິ່ນວ່າບໍ່ສະບາຍພີ່ນ້ອງເອີຍເນາະ. ທີແລກກໍວ່າຊິຂຶ້ນຫານ້ອງເພິ່ນຫັ້ນແຫຼະ ມື້ນີ້ແຫຼະ ນ້ອງເພິ່ນວ່າບໍ່ສະບາຍ ບໍ່ສະບາຍວ່າຊັ້ນ ແລ້ວນ້ອງພັດໄຊກໍເລີຍວ່າຢ້ານບໍ່ໄດ້ຂຶ້ນແຫຼະພີ່ນ້ອງເນາະ. ຢາກໃຫ້ຟັງສຽງອີກເທື່ອໜຶ່ງ. ໃຊ່ ເຮົາບໍ່ໄດ້ອອກເດີ ມື້ນີ້ເຮົາເຈັບຫົວ. ສຽງນ້ອງເພິ່ນກໍເກືອບບໍ່ລອດພີ່ນ້ອງເນາະ ຟັງແຕ່ສຽງ. ແລ້ວນີ້ເພິ່ນຫາກໍຕອບມາອີກຫວ່າງ 5 ໂມງນີ້ແຫຼະພີ່ນ້ອງເນາະ. ນ້ອງພັດໄຊ ທີແລກກໍໂທຫາເພິ່ນແຕ່ບ່າຍ 3 ບ່າຍ 2 ພຸ້ນແຫຼະ ແລະໂທຫານ້ອງເພິ່ນບໍ່ຕິດພີ່ນ້ອງເນາະ. ແລ້ວນ້ອງເພິ່ນຫາກໍຍົກໂປ້ມາຫວ່າງ 4 5 ໂມງພີ່ນ້ອງເອີຍ. ແລ້ວນ້ອງພັດໄຊກໍຖາມເພິ່ນວ່າເປັນຈັ່ງໃດນັ້ນນີ້ແຫຼະພີ່ນ້ອງເນາະ. ເປັນຈັ່ງໃດ ເປັນຈັ່ງໃດ ໄຄລະບໍ່ ໄຄລະ? ສາຍໆແຫຼະ ໄຄຢູ່ ຕອນແລງ ຕອນເຊົ້ານະ ເຈັບແຮງ ຈົນອາດາລຸກແຫຼະ ແຕ່ວ່າສາຍໆໄຄແນ່ແລ້ວ. ສຽງຄືຢາກໄວໆເນາະ ສະລິງສະລິງ. ໂອ້ ຢູ່ໃສ ຢູ່ໃສ ໃສນີ້ ມີຄົນເຂົ້າໄປຫາບໍ່? ຟັງໃໝ່ ຟັງໃໝ່ ຢ້ານ FC ບໍ່ເຂົ້າໃຈ ລືມວ່າຕ້ອງມາໃສ່ ເວລາໃນແຊັດແລ້ວຕ້ອງມາໃສ່ອັນຟັງໄວພີ່ນ້ອງເອີຍເນາະ ເພາະວ່າເວລາລົມກັນແລ້ວແບບ ມັນຊ້າ ມັນຄືແບບບໍ່ທັນໃຈນະ. ແມ່ນ ກິນເລັ່ງຄູນສອງ. ສາຍໆແຫຼະ ໄຄຢູ່ ຕອນແລງ ຕອນເຊົ້ານະ ເຮົາເຈັບແຮງ ຈົນເອົານ້ຳລູບເອົາພຸ້ນແຫຼະ ແຕ່ວ່າສາຍໆໄຄແນ່ແລ້ວ. ມື້ເຊົ້າຈົນເອົານ້ຳລູບເອົາລາວວ່າ. ເຂົາວ່າຕາເຂົາບໍ່ແສນມາຢູ່ ກະເຈັບຢູ່ ໄຄແນ່ໆ ຕອນເຊົ້າໆ. ໂອ້ ຄືນ້ອງເພິ່ນວ່າແນວນີ້ພີ່ນ້ອງເນາະ ມື້ເຊົ້ານີ້ລຸກກໍແທບຊິບໍ່ໄດ້ພີ່ນ້ອງເອີຍ ແລ້ວບາດນີ້ມີທາງເຂົາບ່າວແສນບໍ່ ເພິ່ນຂຶ້ນໄປຫາທາງນ້ອງເພິ່ນພີ່ນ້ອງເອີຍ ເອົາບ່າວຕາຫັ້ນແຫຼະ ຂຶ້ນໄປຊ່ວງແລງໆ ເພິ່ນວ່າ ນ້ອງເພິ່ນກໍລຸກແຕ່ໄຂ້ ເບິ່ງຊົງພີ່ນ້ອງເອີຍ ຟັງສຽງກໍຍັງ ແຕ່ກໍຄືຊິໄຄໆແນ່ ແຕ່ວ່າຕອນນັ້ນສົ່ງໄປຫາມື້ເຊົ້ານີ້ແບບສຽງແຫບແຮງອີ່ຫຼີພີ່ນ້ອງເນາະ. ເບິ່ງຄືຊິເປັນໜັກຊະດອກ ແຕ່ວ່າລ່າສຸດນີ້ນ້ອງເພິ່ນວ່າໄຄແນ່ແລ້ວພີ່ນ້ອງເນາະ. ກໍດີແຫຼະ ເພາະວ່າຄັນວ່າເປັນຫຍັງແຮງພີ່ນ້ອງເນາະ ກໍເປັນຫ່ວງຢູ່ພີ່ນ້ອງເອີຍ. ອ້າວ ຖືວ່າອາການນ້ອງນ້ອຍລ່າສຸດມື້ນີ້ ນ້ອງເພິ່ນກະໄຄແລ້ວພີ່ນ້ອງ FC ຫຼາຍຄົນເພິ່ນກະເປັນຫ່ວງພີ່ນ້ອງເອີຍ. ເພິ່ນກະວ່າ ຄືນ້ອງພັດໄຊຄືບໍ່ຂຶ້ນໄປຫານ້ອງເພິ່ນແດ່ ເພາະວ່ານ້ອງພັດໄຊກະໂທຫານ້ອງເພິ່ນບໍ່ໄດ້. ອີກຢ່າງກະບໍ່ຮູ້ເຮືອນນ້ອງເພິ່ນພີ່ນ້ອງເອີຍ ນ້ອງພັດໄຊຍັງບໍ່ເຄີຍເຂົ້າໄປເຮືອນນ້ອງເພິ່ນຈັກເທື່ອພີ່ນ້ອງເນາະ. ວ່າຊິເຂົ້າໄປເທື່ອໃດກະຍັງບໍ່ມີໂອກາດພີ່ນ້ອງເອີຍເນາະ. ຄັນມີໂອກາດດຽວຊິເຂົ້າໄປເບິ່ງເຮືອນຊານແມ່ເຖົ້າ ບໍ່ແມ່ນເຮືອນປ້າ ເຮືອນແມ່ເຖົ້າ ບໍ່ຄືເຮືອນແມ່ເຖົ້ານີ້ແຫຼະພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ດຽວອັນໄປຫາທາງສາວເບວເພິ່ນກ່ອນເນາະ ເພິ່ນລ້າງຖ້ວຍຢູ່ໃນພຸ້ນແຫຼະພີ່ນ້ອງເນາະ. ຈັກໜ້ອຍເບິ່ງເພິ່ນ ພິ່ນລ້າງຖ້ວຍຖ້າ ພີ່ນ້ອງເອີຍ ນ້ອງບັດໄຊກໍຊິໄປໄລ່ໄປຫຍັງ. ມາ ບັນຍາກາດ ພີ່ນ້ອງເນາະ ຮ້ານ ຮ້ອນເບິດມື້ ມື້ນີ້ກໍ 30 ກວ່າອົງສາເນາະ ພີ່ນ້ອງເນາະ 37 38 ພີ່ນ້ອງເອີຍ 38 ເກືອບ 40 ພຸ້ນແຫຼະ ແຕ່ລະມື້ກໍໄດ້ເນາະ. ເຊົ່າເປັນເຮືອນ ພີ່ນ້ອງເນາະ ເປັນເຮືອນເພິ່ນ ທາງນີ້ເປັນຫ້ອງແຖວ ເປັນເຮືອນດອກ ແລ້ວກໍທາງຮ້ານນີ້ແຫຼະ ເປັນໜ້ອຍດຽວ ເຈາະໆ ນີ້ແຫຼະເນາະ. ພໍ່ນ້ອງບັດໄຊກັບແມ່ເພິ່ນເຂົ້າຮ້ານ. ສະບາຍດີເດີພໍ່ເດີ. ສະບາຍດີ. ໂດຍ ຂາຍດີຢູ່ບໍ່? ຄືເກົ່າບໍ່? ບໍ່ມີຄົນມື້ນີ້ ງຽບ. ບໍ່ມີຄົນ ບໍ່ມີຄົນໄຂ້. ເຮຍຈະມ້ອຍນັ່ງຢູ່ນີ້ແຫຼະ ເຊເວັ່ນ. ຄະແນນບໍ່ມີຄົນໄຂ້ ບໍ່ມີຄົນເຈັບມາຫຼາຍກໍຄືງຽບເນາະ ເພາະວ່າຄົນສ່ວນ ມີຄົນເຈັບຫຼາຍກໍບໍ່ໄດ້ຂາຍຢູ່. ເພາະວ່າຄົນສ່ວນຫຼາຍແມ່ນຄົນນອກນີ້ບໍ່ຄ່ອຍເຂົ້າມາເນາະ. ບໍ່ມີ ມີຄົນໃນໂຮງໝໍ. ມີແຕ່ຄົນໃນໂຮງໝໍ ເປັນຫຍັງ ເພາະຢູ່ໃກ້ໂຮງໝໍ. ກໍແລ້ວ ມັນຈະມີມື້ດີມື້ບໍ່ດີຫັ້ນແຫຼະ ສະຫຼັບກັນໄປ. ບາງມື້ກໍພໍໄດ້ຂາຍຕິ? ບາງມື້ກໍພໍໄດ້ຂາຍ. ບໍ່ເປັນຫຍັງ ມັນອາຊີບຢູ່ແລ້ວ ຊິນແລ້ວກັບເລື່ອງແບບນີ້. ໂດຍ. ຖ້າໄດ້ຂາຍດີກໍເພື່ອມື້ບໍ່ດີຫັ້ນແຫຼະ. ຈົນນອນຂາຍ ພີ່ນ້ອງ. ແມ່ກໍຈະນອນຂາຍ ຜູ້ນອນ ນອນລົມໂທລະສັບຢູ່ ພີ່ນ້ອງ. ຈະຂາຍດີບໍ່ດີ ຈົນນອນຂາຍ. ໂທ້ ທາງນີ້ເນາະ ສະບາຍດີເດີ. ມາ ມາລ້າງຖ້ວຍເດີພີ່ນ້ອງເດີ. ລ້າງຖ້ວຍໃຫ້ແມ່ຍ່າ. ໂດຍ. ມັນຈັກຄວາມແທ້ນີ້ເນາະ. ໂອ້ ແນວມັນແລ້ວ. ແດດຈັກສ່ອງເນາະ. ໂດຍ. ເອົາຖິ້ມກ່ອນກໍໄດ້ ມັນແມງວັນ. ປຶບ ປຶບ. ໂອ້ ແມງຕິດແມງວັນ. ໂອເຄ ບໍ່ຕິດແຕ່ບໍ່ໄດ້ ມັນແມງວັນຫຼາຍ. ມື້ນີ້ຖ້ວຍຍັງນ້ອຍ. ປຶບ ແມ່ນ ເກີດບໍ່ຫຼາຍປານໃດ ເພາະວ່າບໍ່ໄດ້ຂາຍປານໃດ ເພິ່ນວ່າ. ມື້ນີ້ຢາກຊິງຽບໆ. ໂດຍ ເຮັດຕົກເດີ ເຮັດຕົກແຫຼະ ລ້ານໜຶ່ງ. ບໍ່ມີເງິນແລ້ວ. ແມ່ນ ຂ້ອຍປົດກະເປົາກ່ອນ ພີ່ນ້ອງເອີຍ. ໂອເຄ ລ້າງອັນນັ້ນກ່ອນນະ ເຈືອກນະ. ນີ້ ເຈືອກ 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 ໂອ້ ລືມເຫັນ. ໂດຍ. ເຈືອກກາເຟນົມເນາະ. ລ້າງໆ ດຽວຂ້ອຍຊິໄລ່ດອກ. ແມ່ນບໍ່? ປ່ຽນກັນເຮັດບໍ່? ຫຶ? ປ່ຽນກັນເຮັດບໍ່? ໂດຍ ເພາະວ່າບໍ່ມີຂາຕັ້ງກ້ອງ. ຫາວາງໃສ່ແຖວອື່ນບໍ່ໄດ້ບໍ່? ບໍ່ໄດ້ແລ້ວ ບໍ່ມີຂາຕັ້ງເລີຍເດ້. ໄລ່ໄປນຳກໍໄດ້ ຍາມຊິໄດ້ຢູ່. ນີ້ກໍໄດ້. ນີ້ໄລ່ຈອກກ່ອນ ຊ່ອຍກັນທຳມາຫາກິນເນາະ. ໂດຍ. ມີໄດ້ມາແຕ່ເວັນກໍລ້າງໃຫ້ເພິ່ນ ບໍ່ໄດ້ເມື່ອຍກໍໃຫ້ເພິ່ນລ້າງເອງສອງເທົ່າ ພີ່ນ້ອງເນາະ. ສ່ວນຫຼາຍກໍມີແຕ່ພໍ່ກັບແມ່ແຫຼະ ພີ່ນ້ອງ. ຊ່ວງນີ້ນ້ອງບັດໄຊກໍໄປວຽກໄປງານ ກໍຄືເຫັນ ພີ່ນ້ອງເນາະ ມາເດິກມາຄ່ຳ ອີກຢ່າງເຮົາຂັບລົດຂັບລາມັນເມື່ອຍ. ແມ່ນ. ໄປວຽກບໍ່ຈັກເມົາແດດ ບໍ່ຈັກຂັບລົດ ເມື່ອຍເດ້ ພີ່ນ້ອງເນາະ. ເມື່ອຍ. ເຮົາເດີນທາງແຕ່ລະມື້ນີ້ບໍ່ແມ່ນບໍ່ເມື່ອຍເດ້. ແມ່ນ. ທີ່ແຕ່ນ້ອງບັດໄຊມາຮອດເຮືອນນີ້ຫຼັບໂລດ ພີ່ນ້ອງເນາະ. ມັນເພຍ. ແມ່ນ. ຂັບລົດມາເປັນຊົ່ວໂມງກວ່າ ທັງຂະໜາດຂູດຊ້ອນນະຍັງເມື່ອຍ ພີ່ນ້ອງເອີຍ. ເພຍ ເພຍ ຈອດລົດປຸບແລ້ວຢາກນອນໂລດ ມັນເພຍແຮງ. ໂດຍ. ອາບນ້ຳຮ້ອນ ຮ້ອນເນາະ. ແມ່ນ. ຄືຢູ່ເຮືອນນະກະ ຄັນນ້ອງບັດໄຊຊ່ວງນີ້ ຄັນນອນບໍ່ເປີດແອນີ້ ໂອ້ຍ ພີ່ນ້ອງເອີຍ. ຢູ່ບໍ່ໄດ້ແມ່ນບໍ່? ຢູ່ບໍ່ໄດ້ ນອນບໍ່ໄດ້ ນອນບໍ່ຫຼັບ. ຊັ້ນແຫຼະ ເຈົ້າຢູ່ນຳຂ້ອຍບໍ່ໄດ້ດອກຊະ ຂ້ອຍບໍ່ມີແອ. ກໍຍັງງຶດຢູ່ ຄືວ່າຕອນນັ້ນກໍນອນບໍ່ມີພັດລົມ. ແມ່ນ. ແຕ່ກໍນອນໄດ້ເຊື່ອໄດ້ ພີ່ນ້ອງເອີຍ ເພາະວ່າເປີດບໍ່ຢ້ຽມນອນ. ຂ້ອຍນີ້ຄັນບໍ່ມີພັດລົມແຮງແລ້ວແຫຼະ ແຮງໄກ. ເອົ້າ ມື້ຄືນນີ້ ອັນອີ່ແມ່ລາວອອກໄປນອນຢູ່ຕູບເພິ່ນຫາ ເພິ່ນຮ້ອນແຮງ ພັດລົມກໍມີເດ້ ພີ່ນ້ອງເອີຍ. ມີທັງເບິດສາມໜ່ວຍພຸ້ນແຫຼະ. ເພິ່ນຮ້ອນ ເພິ່ນວ່າບໍ່ໄຫວ ວ່າຊິອອກໄປນອນຕູບ ເພິ່ນວ່າ ເປີດພັດລົມ ຊະວ່າເປີດອາຍຮ້ອນໃສ່ ເພິ່ນວ່າ. ດຽວເທື່ອຊື້ໃຫ້ໃໝ່ກໍສອງອັນເນາະ. ແມ່ນ. ແຕ່ກີ້ມີອັນໜຶ່ງ ແລ້ວນ້ອງມາໃສ່ຊື້ໃຫ້ເພິ່ນໃໝ່ສອງ. ຫຼາຍຄົນກໍຄອມເມັນມາຫຼາຍເຕີບພີ່ນ້ອງເນາະ ກະວ່າຢາກເຫັນບ້ານ ຢາກເຫັນເຮືອນສາວເບວພີ່ນ້ອງເນາະ. ໂດຍ. ເພິ່ນວ່າມີໂອກາດຈະໄປຖ່າຍເຮືອນສາວເບວໃຫ້ເບິ່ງແດ່ ເພິ່ນວ່າເນາະ. ໂດຍ ໂດຍ. ໄດ້ ໄດ້ພີ່ນ້ອງເອີຍ ດຽວມີໂອກາດມີເວລາກ່ອນ ທຸກສິ່ງທຸກຢ່າງມີເວລາຂອງມັນເນາະ. ໂດຍ. ກໍໄປຮັບເພິ່ນທຸກມື້ຢູ່ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າເຮົາກໍບໍ່ໄດ້ຖ່າຍພີ່ນ້ອງ. ແມ່ນ ເພາະວ່າກໍຟ້າວໄປວຽກແດ່ພີ່ນ້ອງເອີຍ ຖ້າວ່າກໍຄືວ່າແຫຼະ ຕື່ນແຕ່ເຊົ້າມາກໍຍັງໄປສວຍຄືເກົ່າຫັ້ນນະ. ໂດຍ. ເພື່ອເຮັດຫັ້ນເຮັດນີ້ແດ່. ມື້ອື່ນຄືວ່າຕື່ນຫຍັງກ່ອນແຕ່ເຊົ້າ? ໂອ້ ມື້ອື່ນນີ້ວ່າຊິຕື່ນຕັ້ງແຕ່ 5 ໂມງ ເພາະວ່ານ້ອງມີຟ້ອນກິດຈະກຳ ເພາະວ່າສາວເບວເຮົາມີນ້ອງຄົນໜຶ່ງເດີພີ່ນ້ອງເອີຍ ເປັນນ້ອງສາວຫຼ້າແຫຼະ ມີກັນຢູ່ສອງຄົນນີ້ແຫຼະພີ່ນ້ອງເອີຍ. ເພິ່ນວ່າຫຍັງເກາະ ຟ້ອນວ່າ ຟ້ອນແຂ່ງໄປຫຍັງເກາະ ກິດຈະກຳໂຮງຮຽນພີ່ນ້ອງເອີຍ. ແລະເພິ່ນຫາໂທອັນຖາມຄົນຮູ້ຈັກທີ່ວ່າເປັນຊ່າງແຕ່ງໜ້າ ແລະເພິ່ນບອກວ່າຄ່າແຕ່ງໜ້າ 200,000 ແຕ່ວ່າຟ້ອນກໍແບບ ຟ້ອນກະຊິດົນປານໃດພີ່ນ້ອງເອີຍ 3 ຫາ 4 ນາທີເນາະ ຕາມບົດເພງພີ່ນ້ອງເອີຍ. ຖ້າວ່າຊິໄປແຕ່ງໃນລາຄາ ຕຽມໜ້າຕຽມຫຍັງເນາະ. ໂດຍ. ຖ້າວ່າເຮົາຊິໄປແຕ່ງໃນລາຄາ 200,000 ກະເສຍດາຍເງິນພີ່ນ້ອງເອີຍ ກໍເລີຍຕັດສິນໃຈອາສາຊິແຕ່ງໃຫ້ນ້ອງເພິ່ນ ກັບແຕ່ງໃຫ້ໝູ່ເພິ່ນສອງຄົນເນາະພີ່ນ້ອງເອີຍ. ເປັນຢູ່ບໍ່? ເປັນ ຂ້ອຍພັດເປັນຄົນມັກແຕ່ງໜ້າຢູ່ແລ້ວຫັ້ນນະ. ຖ້າວ່າເປີດຮ້ານເສີມສວຍນີ້ກໍຄືຊິໄດ້ຢູ່ລະດັບໜຶ່ງ ແຕ່ບໍ່ເຖິງຂັ້ນວ່າເກັ່ງເດ້ພີ່ນ້ອງ. ມື້ແລງນີ້ຖືກເລກຊິເຮັດຮ້ານໃຫ້ໃໝ່. ໂດຍ. ເໝາະຢູ່ເຮືອນເຈົ້າຫັ້ນກະ ກະເໝາະ ຄັນມີທຶນມີຫຍັງເນາະ. ໂດຍ. ຕັ້ງຮ້ານນີ້ ເວົ້າງ່າຍໆກະເຮັດຮ້ານອັນເສີມສວຍ ຫຼືວ່າເປີດຮ້ານ ແມ່ນ ອັນຂາຍເຄື່ອງແຫ້ງນຳ. ແມ່ນ. ເພາະວ່າປັດຈຸບັນນີ້ກໍຂາຍຢູ່ບໍ່? ຂາຍຢູ່ ແຕ່ວ່າເປັນຮ້ານຂອງແມ່ເຖົ້າ ກໍບໍ່ຢາກຍາດເພິ່ນຂາຍນະ ເພິ່ນກໍແບບຢາກເຮັດເປັນອາຊີບເພິ່ນ ເພິ່ນກໍຫາເງິນໃສ່ຖົງເພິ່ນຫັ້ນແຫຼະພີ່ນ້ອງ. ເປີດແຕ່ວ່າເປັນຮ້ານ ຂາຍແຕ່ວ່າຮ້ານເປັນຮ້ານພໍ່ເຖົ້າແມ່ເຖົ້າເນາະ. ໂດຍ. ເພິ່ນກໍບໍ່ຢາກແບບຢູ່ຊື່ໆ ເມາະໆແມະຫັ້ນແຫຼະພີ່ນ້ອງເອີຍ. ເພິ່ນເຄີຍເຮັດແລ້ວ ຖ້າໃຫ້ຫຍັງເກາະ ແມ່ສາວເບວມາເຮັດ ຫຼືວ່ານ້າສາວສາວເບວມາເຮັດນີ້ ລາວກໍແບບບໍ່ຢາກຢູ່ຊື່ໆນະພີ່ນ້ອງ ລາວກໍຢາກເຮັດຫັ້ນເຮັດນີ້ຫັ້ນແຫຼະ. ເຄີຍເຫັນແປງລົດນຳບໍ່? ອໍ ແປງລົດນະເປັນພໍ່ເຖົ້າ. ພໍ່ເຖົ້າກໍພໍໄດ້ຢູ່ ຖ້າຊ່ວງໃດລາວແບບບໍ່ສະບາຍແດ່ ລາວກໍບໍ່ຮັບຫັ້ນນະ. ພໍ່ເຖົ້າລາວກໍເກັ່ງ ເປີດເຕັມທີ່ຕິ. ໂດຍ. ຄັນວ່າມີທຶນເຮັດ ເປີດເຕັມທີ່ໃຫ້ລາວ ເຂົາເຈົ້າກໍໄດ້ຢູ່ຈັກເນາະ. ນັ້ນແຫຼະວະ ກໍໄດ້ ເພາະວ່າໜ້າທາງກໍເປັນໜ້າທາງແບບທາງໃຫຍ່ເລີຍນະພີ່ນ້ອງເອີຍ. ທາງ ທາງໄປເລກ 10 ນັ້ນແຫຼະ. ໂດຍ. ທາງໄປສະຫວັນເລີຍ ທາງຄົນທ່ຽວ ທາງອັນນັ້ນເລີຍ. ແມ່ນ. ສົມມຸດວ່າເຮົາມາແຕ່ມຸກດາມະ ມຸກດາຫານ ເຮົາກໍບໍ່ກ່ອນແຫຼະພີ່ນ້ອງ ມາແຕ່ມຸກດາຫານ ຄືມາແຕ່ກຸງເທບ ເຮົາກໍຕ້ອງຜ່ານທາງເຮືອນສາວເບວກ່ອນ. ແມ່ນ. ສົມມຸດວ່າຊິລົງປາກເຊ ຊິຂຶ້ນວຽງຈັນ. ແມ່ນ. ເຮົາຕ້ອງຜ່ານກ່ອນພີ່ນ້ອງເນາະ. ເຮືອນສາວເບວຕິດແປະແຄມທາງໃຫຍ່ເລີຍ. ໂດຍ. ຖ້າວ່າໃຜ ຫ່າງຈາກສະຫວັນນະເຂດປະມານ 30 ຫຼັກ. ໂດຍ. ຈາກມຸກດາຫານ ກໍບໍ່ໃກ້ ກໍບໍ່ໃກ້ ທາງໃຫຍ່ເລີຍ. ອີກຢ່າງກະພວກຫຍັງເກາະ ຮ້ານສະຜົມແຕ່ງໜ້າກະເບິດບ້ານ ມີຮ້ານດຽວພີ່ນ້ອງເອີຍ ບໍ່ມີໃຜເຮັດແລ້ວ ມີແຕ່ຮ້ານດຽວ. ຄັນເຮັດຄັກເຮັດນັ້ນ ກໍພໍໄດ້ຢູ່ ແຕ່ຄືວ່ານັ້ນແຫຼະພີ່ນ້ອງເອີຍ ມັນບໍ່ມີທຶນ ອີກກໍມີແຕ່ພໍໄດ້ກິນຊື່ໆ ເກັບກໍຍັງເກັບບໍ່ໄດ້. ຫາເງິນພໍໄດ້ຊື້ຕິ. ໂດຍ. ຄູ່ມື້ນີ້ກໍຄືວ່າຫັ້ນແຫຼະ ນ້ຳມັນກໍແພງ ຫຍັງກໍແພງ ເງິນກໍເຟີ້ພີ່ນ້ອງເອີຍ. ຖ້າຄູ່ມື້ນີ້ເອົາຊີວິດລອດ ກໍຄືວ່າຖືວ່າດີແລ້ວ. ເກັ່ງ. ແມ່ນ. ເອົາ ຄືເພິ່ນເວົ້າເດ້ ຄົນລາວເຮົາເກັ່ງເດ້ເພິ່ນວ່າ. ແມ່ນ ຄົນລາວຄົນເກັ່ງ. ຄ່າຄອງຊີບສູງ ຍັງພາກັນຢູ່ລອດເນາະ. ແມ່ນ. ອອກມາແລ້ວກໍຈັກຢູ່ລອດໄດ້ຈັ່ງໃດເນາະ. ຄືນ້ອງປາໄຊນີ້ກະຢູ່ລອດຍ້ອນພໍ່ແມ່ພີ່ນ້ອງເອີຍ. ໂດຍ. ຄະແນນວ່າທຸກສິ່ງທຸກຢ່າງຊື້ ເຂົ້ານ້ຳຊື້ກິນເອງເບິດນີ້ ຢ້ານບໍ່ລອດຄືກັນ ນ້ອງປາໄຊນີ້ກະ. ໂດຍ. ເພາະວ່າເຂົ້ານ້ຳແຕ່ລະມື້ກໍມາກິນຢູ່ນຳພໍ່ນຳແມ່ ພໍ່ແມ່ເຮັດໃຫ້ກິນພີ່ນ້ອງເນາະ. ເຂົ້ານ້ຳບໍ່ໄດ້ຊື້ ຄ່າຟົງຄ່າໄຟບໍ່ໄດ້ເສຍ ບໍ່ໄດ້ຈ່າຍ ມີແຕ່ຫາເງິນກິນ ຊື້ກິນໃສ່ປາກ. ຄະແນນວ່າພໍ່ແມ່ກະບໍ່ໄດ້ຫາ ບໍ່ໄດ້ເຮັດນີ້ ໂອ້ຍ ໜັກຢູ່. ຄືສາວເບວນີ້ກະ ພໍ່ແມ່ເຮັດຫຍັງຊະ? ກະແມ່ກະມີອາຊີບຫຍັງກໍຫຍິບເສື້ອ ແລ້ວກະເຮັດເລັບໄປນຳພີ່ນ້ອງເອີຍ ແລ້ວກະຫາຮັບຈ້າງທົ່ວໄປ. ຊ່ວງນີ້ເພິ່ນກະວ່າງວຽກແດ່ ເພິ່ນກະ ມີຮ້ານບໍ່? ຮ້ານແບບ ເຮັດຮ້ານນີ້ ເອົາຮ້ານເຮັດເລັບ ຮ້ານຫຍັງ? ບໍ່ ຮ້ານຫຍິບຕັດເສື້ອຜ້າ. ພວກຫຍິບເສື້ອຜ້າກໍຄືເຮັດ ຈະເຮັດຢູ່ໃນເຮືອນເລີຍ ຈະເຮັດຢູ່ໃນເຮືອນ. ມັນບໍ່ແລ້ວໄດ້ຄ່ຳໄດ້ ຈະເຮັດຢູ່ໃນເຮືອນເລີຍ ຫຍິບເສື້ອຜ້າກະຈະມີໂຕະວາງໄວ້ອັນທາງກາງເຮືອນເລີຍພີ່ນ້ອງ. ຖ້າວ່າເຮັດເລັບນີ້ກະ ຖ້າໃຜຢາກເຮັດນີ້ຕ້ອງໄດ້ໂທເອົາເພິ່ນໄປເຮັດ ຫຼືວ່າມາເຮັດຢູ່ເຮືອນກໍໄດ້. ເປັນໄງ ແລ້ວບາງເທື່ອກໍມີຮັບຈ້າງນັ້ນນີ້ ເພິ່ນກໍໄປເຮັດ ເພິ່ນກໍ ສ່ວນພໍ່ກໍເປັນຫຍັງເກາະ ອາຊີບເຈາະນ້ຳບາດານ. ຊ່ວງນີ້ກໍຄືຊິໄດ້ເຈາະຢູ່ເດ້ພີ່ນ້ອງເອີຍ ຫຍັງເກາະ ຍາມແລ້ງເລີຍ. ໄປຢູ່ບໍ່? ໂດຍ ໄດ້ໄປຢູ່. ຖ້າວ່າບໍ່ມີວຽກກໍ ເພິ່ນກໍຢູ່ເຮືອນ ເຮັດໄຮ່ເຮັດສວນ ຖາງໄຮ່ຖາງສວນ ເພິ່ນນະ ດຽວ. ນ້ອງກໍຍັງຮຽນຢູ່ ນ້ອງກໍຍັງເຮັດຫຍັງບໍ່ໄດ້. ມໍໃດແຫຼະ? ນ້ອງ ມໍ 6 ແລ້ວ ເຫຼືອອີກປີສຸດທ້າຍ. ໂອ້ 2 ປີພຸ້ນແຫຼະ ຊິໄດ້ທ້າຍນີ້. ໂດຍ ປີນີ້ ມໍ 6 ປີນີ້ຊິຈົບແລ້ວ ຍັງພັກເທີມ ປີໜ້າອີກ ມໍ 7. ແມ່ນ ປີຮືຈົບແມ່ນແຫຼະ ແມ່ນແຫຼະ. 2 ປີພຸ້ນ. ແມ່ນ ຈົບແລ້ວກໍຈັກ ແຕ່ວ່າຄືວ່າໄດ້ເຫັນວ່າ ເພິ່ນເກັ່ງອັງກິດບໍ່? ເກັ່ງພາສາບໍ່? ໂອ້ ເພິ່ນກໍພໍໄດ້ຢູ່ ແຕ່ທາງນີ້ກໍແບບບໍ່ສູ້ໄດ້ວົນກັບນ້ອງຫັ້ນນະພີ່ນ້ອງ. ກໍເພິ່ນກໍຄືຊິເກັ່ງຢູ່ແຫຼະ ເຫັນເພິ່ນມັກເປີດຄລິບຢູທູບ ແບບພວກສອນພາສານຳ ເວົ້າໄປນຳກໍມີ ເພາະວ່າເພິ່ນຮຽນເພີ່ມ. ແມ່ເປັນຄົນຈ້າງໃຫ້ຮຽນເພີ່ມ. ເບິ່ງ ນ້ອງມາໄຊກໍເຫັນຢູ່ພີ່ນ້ອງເອີຍ ເພິ່ນເອົາລົງເຟສ ເອົາລົງລາຍ. ແຕ່ວ່າຍັງໄງກໍ ຄັນເຮົາເກັ່ງພາສານີ້ກໍດີໄດ໋ ອະນາຄົດກໍເຮັດວຽກເຮັດງານຢູ່ໃສມັນກໍສະບາຍ. ແມ່ນ ຄັນໄດ້ຫຼາຍພາສາແຮ່ງດີ ຄັນໄດ້ພາສາຫວຽດ ພາສາໄທນີ້ ໂອ້ຍ ໄປເຮັດວຽກນີ້ສະບາຍເລີຍພີ່ນ້ອງ. ອັນພາສາຫວຽດກັບພາສາອັງກິດ ແມ່ນ ພາສາໄທ. ໂດຍ ໄປເຮັດວຽກນີ້ສະບາຍ. ແຕ່ດຽວນີ້ ເງິນເດືອນກໍສູງອີກ. ແມ່ນ ແຕ່ດຽວນີ້ສ່ວນຫຼາຍເຂົາຢາກເອົາຈີນຫຼາຍກວ່າ. ໂດຍ ພາສາຈີນຫຼາຍກວ່າ. ຄືອັນຕອນນັ້ນນ້ອງພັດໄຊໄປເຮັດວຽກຢູ່ນະຮະ ໂອ້ຍ ພີ່ນ້ອງເອີຍເນາະ ຄັນເຮົາໄດ້ພາສາຈີນ ຫຼືວ່າພາສາອັງກິດນີ້ກໍຊ່ຳຊິເອົາ ເງິນເດືອນເລີ່ມຕົ້ນ 10 ກວ່າລ້ານ ຄັນໄດ້ພາສາໃດ. ໂດຍ ດີແລ້ວ ຄັນຮຽນພາສາກໍອະນາຄົດກໍມັນຈະອັນນັ້ນເນາະ. ແມ່ນ ດີ ຢ່າງໜ້ອຍກະບໍ່ມີວຽກເຮັດກະ ເຂົາໃຫ້ໄປແປກະພໍໄດ້ອັນນັ້ນ ແມ່ນ ໄດ້ເສີມ ໄປເປັນຫຍັງເປີດລ່າມ ລ່າມແປພາສາ. ລ່າມແປພາສາຈັ່ງກໍພໍໄດ້ຢູ່. ໂດຍ ໂອ້ ໄປເປັນລ່າມໃຫ້ເຂົາກໍ ຕອນຂ້ອຍໄປ ອັນ ຂ້ອຍເຫັນອັນຢູ່ນະ ຢູ່ສາມຫຼ່ຽມຕະກີ້ ໂອ້ ໄດ້ຫຼາຍບໍ່? ພາສາຈີນນີ້ເງິນເດືອນ ໄປເປັນອັນຄົນນ້ອຍໆດອກ ນ້ອຍກວ່າຂ້ອຍອີກ 17 18 ປີນີ້. ນ້ອຍເທາະ. ເຂົາເກັ່ງພາສາຈີນ ກໍເຂົາໄປເປັນອັນນັ້ນ ເຂົາວ່າ ໂອ້ໂຫ ເງິນເດືອນສູງພີ່ນ້ອງເນາະ ຄັນເຮົາໄດ້ພາສານີ້. ເກັບໄວ້ ແຕກນີ້ພໍແຮງແລ້ວເນາະ. ມາລ້າງຖ້ວຍໃຫ້ແມ່ຍ່າ ເຮັດຖ້ວຍແຕກແລ້ວເນາະ. ດີແລ້ວ. ເຊື່ອບໍ່ ຂ້ອຍລ້າງມານີ້ ຂ້ອຍຍັງບໍ່ເຄີຍເຮັດຫຍັງແຕກເລີຍເດ້. ແມ່ນບໍ່? ແມ່ນ. ແຕ່ວ່າຈົນມັນຊິແຕກ ກໍວ່າຢູ່ເດ້. ເຮັດຫຍັງກິນມື້ນີ້? ໝູປີ້ງກັບຂົ້ວຊີ້ນ. ໂອ້ ໝູປີ້ງ ເປັນຕາແຊບແທ້ ແຕ່ກິນບໍ່ໄດ້ຄືເກົ່າ. ມີຖ້ວຍລາຍ ມີຂາຍ. ໂອເຄ ເລີ່ມຄັນມືແລ້ວຕອນນີ້ ເລີ່ມຄັນມື. ໃສ່ສະໄລຫຼາຍເດ້ ຖ້າບໍ່ໃສ່ຫຼາຍພັດຂາດມັນ ມັນອັນ ແມ່ນ ພັກມັນເຟີ້ໆ ຄັນຢູ່ຍິບໆແລ້ວ. ລ້າງບ່ວງແລ້ວ ແລ້ວກໍມາແກ້ ດຽວຂ້ອຍຊິຄຸກພວກເຫຼັກປີ້ງ ພວກໝໍ້. ໂດຍ ແຕ່ພວກເຫຼັກປີ້ງມັນຕ້ອງໃຫ້ລະອຽດເນາະ ມັນຕ້ອງສະອາດ. ສາວເບວກໍແພ້ສະໄລຢູ່ເດ້ນີ້ພີ່ນ້ອງເອີຍ. ເພາະວ່າເຮັດປະມານອາທິດໜຶ່ງເລີ່ມແລ້ວ ມືລອກ ລອກຄືກັນຂ້ອຍກໍ ຂ້ອຍຕະກີ້ເຫັນບໍ່ ມືຂ້ອຍຕະກີ້. ໂດຍ ມືລອກ ກ່ຽວ. ໃກ້ແລ້ວ ໃກ້ຊິເບິດແລ້ວ. ໂດຍ ເລີ່ມມືດມາ ມືດມາແລ້ວພີ່ນ້ອງເອີຍ. ລ້າງກະຕ່າແດ່ ບ່າວພັນໄຊ. ມື້ອື່ນພີ່ນ້ອງເອີຍ. ຫຍັງກໍ ນ້ອງນ້ອຍວ່າ ຈັ່ງວ່ານີ້ແຫຼະ ຈັກ ເພິ່ນ ຂ້ອຍສົ່ງຖາມນ້ອງເພິ່ນນະ ກໍວ່າໄຄແດ່ແລ້ວ ວ່າມື້ນີ້ຄືວ່າມີຄົນໄປຫາຢູ່ໃດ໋. ໂດຍ. ກະອີ່ຕົນຢູ່ ທີແລກກໍວ່າຈະໃຫ້ນ້ອງເພິ່ນພັກຜ່ອນຫັ້ນແຫຼະພີ່ນ້ອງເອີຍ. ໂດຍ ແຕ່ກະນ້ອງເພິ່ນວ່າໄດ້ຢູ່ ກະນີ້ແຫຼະພີ່ນ້ອງເນາະ. ເຮົາກໍບໍ່ແມ່ນວ່າຊິແບບບັງຄັບໃຫ້ເພິ່ນ. ໂດຍ. ຖາມເພິ່ນ ຖາມເບິ່ງ ຄັນເພິ່ນມື້ອື່ນເພິ່ນບໍ່ໄຫວ ເຮົາກໍຊິເຂົ້າໄປຢ້ຽມເບິ່ງຊື່ໆ ພີ່ນ້ອງເນາະ. ໂດຍ ກໍຖ່າຍນຳຄລິບນຳໃດກໍຢ່າ. ລ້າງມືໂລດ. ແລ້ວກໍຄ່ອຍໄລ່ບ່ວງ. ຢ່າເຫ່ຍໃສ່ຕີນ ເຫ່ຍໃສ່ຕີນນັ້ນ. ປິດລົດມັນຈັ່ງໄລ່ບ່ວງບໍ່ເບິດ. ລ້າງໄກ່ໄຟຊ້ຳ ເຕົາໄຟກໍມີແຕ່ຈໍ້ນີ້. ອັນນີ້ເອົາໄວ້ໃສ? ພຸ້ນແຫຼະ ບ່ອນພຸ້ນແຫຼະ ພຸ້ນແຫຼະ. ໂອ້ຍ ປິດຫົວ ລຸກຂຶ້ນມາບາດດຽວເລີຍ. ມື້ນີ້ກິນນ້ຳໜ້ອຍເດ້ພີ່ນ້ອງ. ປົກກະຕິຖ້າວ່າກິນນ້ຳຫຼາຍກໍຈະບໍ່ວິນ ລຸກໄວສ່ຳໃດກໍ ໄປ ໄປ ຮ້ອນ ໄປ ໄປ ອໍ ຕາ ສ່ຳເຂົ້າໄປນະລົກນີ້. ລົມມັນເດ້ບໍ່ເປີດ. ເອີ ລືມວ່າມີພັດລົມ. ອ່ະ ອາເລັກປີ້ງກ່ອນ. ເປັນໄດ້ເຊັດມືກ່ອນ ມືປຽກ. ໄດ້ຫຍັງບໍ່? ໂອ້ ຕາເວັນງາມເນາະ. ໄດ້ ໄດ້. ໂອ້ ຕາເວັນເລີ່ມຕົກດິນແລ້ວ. ບໍ່ ລາວບໍ່ເອົາຂຶ້ນກ່ອນ. ລາບຊີ້ນບໍ່? ອ່ະ ລາບ ເລື່ອງນີ້ ຂາຍ ໄປອ່ານພາສາລາວອອກ ຂາຍລາບຊີ້ນ ກາເຟນົມ. ມີໝ່ອງ ນີ້ຄືໝ່ອງປີ້ງປາເນາະ. ແມ່ນ ອັນນີ້ບ່ອນພໍ່ເພິ່ນປີ້ງແຕ່ລະເຊົ້າ ແຕ່ລະເຊົ້າ. ໂອ້ ຖ້າຝົນຕົກນີ້ຊິປີ້ງຢູ່ໃສເດ້ເນາະ? ຈັ່ງວ່າ ເຮັດຍາກຢູ່ ຍາມຝົນນີ້ຊິຍາກຢູ່ ຍາມຝົນ. ໂດຍ ເພາະວ່າພື້ນທີ່ກະໜ້ອຍ. ແມ່ນ ຈັກແລ້ວຈັ່ງເກາະອອກມາອີກປຶບ ມານີ້ ຄືຊິເກາະບໍ່ໄດ້ ເພາະວ່າເພິ່ນວິດເຂດດິນເຮືອນເພິ່ນແລ້ວ. ເຂົາເກາະກະເຮັດກະເທີບອອກມາ. ເດ້ ຮ້ານເກົ່າກະ ນີ້ແຫຼະຮ້ານເກົ່າທາງໜ້າ ແຕ່ຫຍັບມາທາງນີ້ ຮ້ານໃໝ່ ຮ້ານເກົ່າຂອງບ່າວ ແມ່ບ່າວປະໄຊ ໝ່ອງນີ້ແຫຼະ ກວ້າງເຕີບ. ອັນນີ້ຈະເປັນຮ້ານໃໝ່ຂອງເພິ່ນ ກະອາດຈະແຄບແດ່. ພາກັນມາຂາຍອັນ ຈັກຊິຂາຍຫຍັງເສີມເນາະ ບໍ່ໄດ້ ຂາຍອັນພວກ ນ້ຳປັ່ນ ໝາກພ້າວ ນ້ຳປັ່ນເນາະ ເຈົ້າໄດ້ຂາຍ ແມ່ນ ກະບໍ່ມີບ່ອນໄວ້. ເງິນແຫຼະ. ຕໍ່ໄປນີ້ກໍຈະເປັນທາງບ່າວປະໄຊເພິ່ນຂັດເຫຼັກປີ້ງກັບລ້າງໝໍ້ເດີພີ່ນ້ອງເດີ. ສະເວວຄັນມືແລ້ວ ບ່າວປະໄຊກໍເລີຍຊິຂັດແທນ. ຢ້ານບໍ່ລອດແມ່ນຫຍັງດອກ. ເນາະ ເອີ ປະໝາດຂ້ອຍ. ລອງບໍ່? ຢ້ານບໍ່ລອດ. ລອງບໍ່? ລອງບໍ່? ບໍ່. ມັນບາດມືໃດ໋ ຄັນເຮົາລ້າງອັນນັ້ນນີ້ ລ້າງບໍ່ເປັນກໍບາດມືໃດ໋. ແມ່ນບໍ່? ເຫັນບໍ່ຕອນນັ້ນທີ່ຂ້ອຍສົ່ງໃຫ້ເບິ່ງ? ໂດຍ. ບາດອີ່ຫຼີ ບໍ່ໄດ້ຕົວະໂຕນີ້ ຄັນເຮົາລະ ເພາະວ່າເນາະ ເຮົາຕ້ອງໃຊ້ແຮງເດ້. ຕອນນັ້ນມັນບາດເຂົ້ານິ້ວກ້ອຍອີກ ໂອ້ ເຂົ້າເຍືອງວ່າແລ້ວກະ ເພາະວ່າມັນເລິກເດ້. ໂດຍ. ເອີ ມັນຂາດເດ້ ບາງອັນຂາດກໍມີ. ມືແຫ້ງພີ່ນ້ອງ ເລີ່ມແລ້ວແຖວຂອບມືນີ້. ບໍ່ວ່າພີ່ນ້ອງເພິ່ນຊິເຫັນຫຼືບໍ່ໄດ໋ພີ່ນ້ອງ. ມືດຫຼືວ່າມືດກໍເປີດແຟລຊກໍໄດ້. ບໍ່ມືດ ຂາວອົມຊົມພູ. ພາສາເວວຂຶ້ນເຊໂປນບໍ່ເນາະ? ຂຶ້ນບໍ່ເຊໂປນ? ຈັ່ງວ່ານີ້ແຫຼະ ຂຶ້ນແບບໃດແຫຼະ ຂີ່ລົດ ເອີ ແມ່ນ ຈ້າງລົດບໍ່ ຫຼືວ່າ ຍ່າງ? ຍ່າງ. ໂອ້ຍ ຢ່າໄປໂລດເດີຜູ້ດຽວ. ເອົ້າ ໄຫນວ່າເທີຈະໄປດ້ວຍກັນ? ເທີກໍພາລາວຂີ່ມໍເຕີໄຊຊິ ຢ່າງໜ້ອຍກໍ. ລາວໄມ່ມີມໍເຕີໄຊ. ແລ້ວເທີຂີ່ອະໄລໄປທຳງານ? ມໍເຕີໄຊແມ່. ມໍເຕີໄຊແມ່ ລາວກໍຂີ່ໂດຍສານໄປ. ຕົວນີ້ເປັນຂີ້ເພຍ. ບາງຄົນບໍ່ໄດ້ເປັນໄດ້ລ້າງຖ້ວຍລ້າງຖ້ວຍ ຜູ້ເພິ່ນບໍ່ເຮັດບໍ່ດີກະ ຄືວ່າເຫັນອັນເລກອອກບໍ່ ເລກອອກຈັນຮອດສຸກບໍ່ບາດນີ້ ເລກລາວ. ແມ່ນໆໆ ເພິ່ນເລີ່ມແຕ່ວັນທີ 2 ບໍ່? ລືມ ແມ່ນ ເຫັນເພິ່ນອັນນີ້ກໍໂພສລົງເຟສຢູ່. ແມ່ນບໍ່ແມ່? ເລກອອກຈັນຮອດສຸກບໍ່ບາດນີ້ ເລກລາວຫັ້ນ? ຮະ? ເພາະວ່າ ເອົ້າ ເພິ່ນວ່າເພິ່ນແຈ້ງລົງຢູ່ເຟສຢູ່ເດ້ ເຫັນຢູ່. ຊິມີເງິນຊື້ຢູ່ບໍ່ບາດ? ອອກຈັນຮອດສຸກເລກລາວບາດນີ້ ບໍ່ອອກແຕ່ເສົາອາທິດ ອອກຫ້າມື້ເລີຍ. ຄືວ່າໂອກາດເຮົາຊິລວຍນີ້ແບບຫຼາຍຂຶ້ນພີ່ນ້ອງເອີຍ ຈັກຊິລວຍຈັກຊິທຸກ. ແຕ່ນ້ອງໄຊກໍໄປສູ້ຫຼິ້ນເລກກະ ເພາະມື້ຄືນນີ້ຊື້ 11 ມັນອອກ 10 ໂອ້ຍ ເສຍດາຍຈ້ອຍໆ ພີ່ນ້ອງເອີຍ. ຊິອອກໃກ້ໆກໍບໍ່ອອກ. ຄັນອອກຫາໄດ້ຖືກ 10 ພັນກໍປະມານ 900,000 ບາດກີບ. 900,000 ບາດກີບ ໄດ້ຢູ່ປະມານ 900,000 ກີບພີ່ນ້ອງເອີຍ. ກໍ ໂອ້ ໄດ້ນ້ຳມັນຫຼາຍມື້ເຕີບ. ໂດຍ. ໂອ້ຍ ວ່າຊິອອກໃຫ້ກໍບໍ່ອອກ ຊິອອກ 11 ກໍບໍ່ພໍຊື້ ບໍ່ໃຊ່ຊື້ເລກໝາພີ່ນ້ອງເອີຍເນາະ. ແຕ່ອອກເລກ ມື້ແລງນີ້ຈະອອກເລກງູຈັກເນາະ ເຫັນງູເດ້ຢູ່ເຮືອນນະກະ ລອງສ່ຽງເບິ່ງ ຕາມເບິ່ງ. ລອງຊື້ເລກໝາກັບເລກງູບໍ່ເນາະ ພໍໄດ້ລຸ້ນຈັກ 5,000 10,000. ໂດຍ. ເລກປີ້ງບາດນີ້. ໃສ່ຫອຍໃສ່ນີ້. ຄັດລະບໍ່ເລກປີ້ງຫຼືຍັງ? ຍັງ. ປີ້ງຄືຂັ້ນຕອນສຸດທ້າຍເນາະ. ແມ່ນ ມັນເປື້ອນເດ້. ໂດຍ. ຄັນເລກປີ້ງເຮົາຕ້ອງເພີ່ມສັນໄລ ເປີດແພັດນຳກໍໄດ້. ບໍ່ແຈ້ງຢູ່. ເມື່ອຍເດ້ພີ່ນ້ອງ ເປີດຮ້ານຂາຍເຄື່ອງຂາຍຂອງຈັ່ງຊີ້ ແມ່ນ ວຽກ ໂອ້ຍ ຄັນຄົນໃຈບໍ່ສູ້ນີ້ເຮັດບໍ່ໄດ້ພີ່ນ້ອງເອີຍ. ແມ່ນ ເປັນ ຕົວເມື່ອຍ. ເອື້ອຍນ້ອງບັນໄຊກັບຜູ້ເປັນແພດຕະກີ້ເພິ່ນກໍເຮັດຂາຍເຄື່ອງນີ້ແຫຼະ ແລ້ວບັດນີ້ບໍ່ໄຫວ ເຮົາຕ້ອງລະວັງເດ້ ຖູປີ້ງ ມັນຊິບາດມື. ແມ່ນ ຢ້ານມັນເກາະ. ປົກກະຕິຄັນຂ້ອຍລ້າງຕະກີ້ ຂ້ອຍເຮັດກໍນີ້ໃຫຍ່ ຂ້ອຍເຮັດ ນີ້ຍັງນ້ອຍຢູ່ບໍ່ນີ້? ນ້ອຍ ອັນໃຫຍ່ນີ້ມັນຊິຖູສະບາຍ. ອັນປ່ຽນເປັນບູລົດໄດ້ບໍ່? ບູລົດມັນຊິໄປອອກ. ເອົ້າ ບູລົດແປງຖີ່ໆຫັ້ນເດ້ ລອງເບິ່ງ. ບໍ່ອອກ. ລອງແລ້ວບໍ່? ມັນຕ້ອງເປັນສະກອດເຫຼັກ ເຮົາກໍຢ້ານບາດມື. ມັນຕ້ອງມີດ້າມຈັບເດ້ ມັນຈຶ່ງຂັດໆ. ນີ້ ເຮັດແລ້ວ ຕົວເປັນດ້າມຈັບໄດ້ ມັນບໍ່ຂັດ ມັນບໍ່ໄດ້ຈັງຫວະ ບໍ່ໄດ້ນະ. ຕ້ອງໄປເອົາສະກອດເຫຼັກອີກກ່ອນ. ຍັງບໍ່ພໍຢູ່ເນາະ. ນ້ອຍເດ້ ຢ້ານຖືກມື. ສະກອດເຫຼັກເພິ່ນແຫຼະ. ບໍ່ໄດ້ຂວດຊີ້ນໝູ ຂວດຊີ້ນ ຂວດຊີ້ນ ອັນນີ້ຊີ້ນໝູ. ມາ ຕ້ອງເພີ່ມໃຫຍ່ໆ. ເອົາມາຈັກອັນນະ? ສາມ. ບັງໄຟ ບັງ ເປີດແຟດໃຫ້ຂ້ອຍກໍໄດ້ ມັນມືດ. ເປີດຊະ. ໃຊ້ແຮງຫຼາຍເຕີບຢູ່ເນາະ. ເພື່ອຂັດມັນອອກ ຄາບປັງເໜືອນີ້ ເພາະວ່າຍັງກໍປີ້ງປາ ປີ້ງໝູ ປີ້ງຫຼາຍຢ່າງເລີຍ ຄາບມັນຕິດຫຼາຍ. ປ່ຽນໄດ້ ຄັນເຮົາບໍ່ ປີ້ງອັນນັ້ນ ປີ້ງຕັບອັນໜຶ່ງ ປີ້ງໝູອັນໜຶ່ງ ປີ້ງປາອັນໜຶ່ງ. ປີ້ງລວມກັນບໍ່ໄດ້ບໍ່? ໄດ້ແລ້ວ ມັນກະດຳເດ້. ໂດຍ ໂດຍ. ນີ້ຄືໂຕນີ້ນີ້ຂາດນີ້ອັນຕະລາຍ. ເກາະດຶງມືເດ້ ເລື່ອງມັນຂາດປານໃດຢູ່ ມັນຕ້ອງດຶງ. ງມຫາຫຍັງ? ບໍ່ ມັນຂາດທີ່ນີ້. ບ່ອນມັນຂາດບໍ່? ບໍ່ເຫັນຢູ່ເທິງບໍ່? ນີ້ ນີ້ ທາງກາງນີ້. ແມ່ນເກາະມື. ເກືອແຕກແລ້ວ. ອັນສຸດທ້າຍແລ້ວ. ອຶບ ອຶບ ສູ້ ໆ. ແຕ່ບໍ່ເຮັດວຽກນ້ອງມາໃສ່ນີ້ ເຫື່ອແຕກໂລດ ກິນຕຳກໍເຫື່ອແຕກ. ເພິ່ນວ່າຄັນຄົນເຫື່ອອອກຫຼາຍນີ້ ຄົນແຂງແຮງບໍ່? ແຕ່ກໍບໍ່ຮູ້. ຈັ່ງວ່າເດີ ຮູ້ແຕ່ວ່າເປັນຄົນຂີ້ຮ້ອນ. ໂອ້ຍ ຈັກຊິຜະລິດອັນນີ້ມື້ໃດກໍບໍ່ຮູ້ ເປັນຜັກຂຶ້ນມາຢູ່. ໄດ້ ປຶບ ຖືວ່າແລ້ວຮຽບຮ້ອຍເນາະ. ສຳເລັດນະ ລ້າງລົງແລ້ວ. ຄ່ຳເລີຍເນາະ ພໍດີ 6 ໂມງ. ຄັນ 6 ໂມງຍາມໜາວນີ້ມືດເດ້ພີ່ນ້ອງເອີຍ ນີ້ 6 ໂມງຍາມຮ້ອນ. ອັນນີ້ 6 ໂມງຍາມຮ້ອນ. ໄປ ໄປ ອອກໄປ ຮ້ອນ ຮ້ອນ ໄປເລີຍ. ໄປ ພີ່ນ້ອງເນາະ ມີແຕ່ວ່ານ້ອງບັດໄຊກໍຊິຂໍຈົບຄລິບ ປິດຄລິບໄປພຽງເທົ່ານີ້ກ່ອນເນາະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພຽງເດີ. ມື້ອື່ນເຈີກັນໃໝ່ພີ່ນ້ອງເອີຍ. ລຳລາແລ້ວ ສະບາຍດີ.